ແລ້ວມັນຍ່າງບໍ່ໄດ້ນີ້ແຫຼະ ມັນລົດມັນລອຍລົງ ຍ່າງແລ້ວເຮົາປວດ ແລ້ວກໍລອຍ ມັນຢາກລົ້ມຢາກຫຍັງຫັ້ນແຫຼະ ເຮົາຍ່າງດົນໆກໍບໍ່ໄດ້. ບັດນີ້ນະຊິໄປຢູ່ພຸ້ນເບິ່ງລະວ່າ ຖ້າວ່າເພິ່ນເຮັດໄດ້ກໍເຮັດແບບນີ້ບໍ່ ຫຼືວ່າ ຊັ້ນແລ້ວ ແນວໃດ? ຄັນວ່າເພິ່ນຜ່າໄດ້ຢູ່ພຸ້ນກໍຜ່າ ເຮັດໄດ້ແນວໃດກໍເຮັດແລ້ວຢູ່ພຸ້ນ ແຫຼະ. ອັນນີ້ນຳຕາມທີ່ໝໍເພິ່ນບອກກ່ອນເນາະ ໄປເບິ່ງ ແມ່ນ. ສະບາຍດີເດີ ສະບາຍດີພີ່ນ້ອງ FC ເບິດສຸຂຸສຸຄົນ ພໍ້ກັນກັບຊ່ອງສາວບຸນມາ ຊ່ວງເຊົ້າໆ ພີ່ນ້ອງເອີຍ ມາພໍ້ກັນໃນມື້ນີ້ເນາະ. ສາວບຸນກະມີຂ່າວບໍ່ດີປານໃດພີ່ນ້ອງເອີຍ ມື້ນີ້ບໍ່ໄດ້ໄປທາງບ້ານນ້ອງອາເບີຍເດີ ມື້ນີ້ສາວບຸນຕ້ອງໄປໂຮງໝໍດ່ວນ ພາເອື້ອຍໄປພີ່ນ້ອງເອີຍ ພາເອື້ອຍສາວບຸນໄປໂຮງໝໍພຸ້ນແຫຼະ ໄປວຽງຈັນ ມື້ນີ້ສາວບຸນຊິເດີນທາງໄປວຽງຈັນເນາະ ກໍເລີຍບໍ່ໄດ້ໄປຫາທາງນ້ອງອາເບີຍ. ສ່ວນຄ່າສ້າງຄ່າຫຍັງ ດຽວສາວບຸນຊິໂທຖາມທາງໂທລະສັບເອົາພີ່ນ້ອງເອີຍ ເພາະວ່າມັນຈຳເປັນໂຕນີ້ເນາະ ການເຈັບເປັນປະຖິ້ມກັນບໍ່ໄດ້ພີ່ນ້ອງ ສາວບຸນເລີຍຢາກພາເພິ່ນໄປ. FC ເຮົາກໍຊິວ່າ ແຕ່ກ່ອນເນາະ ເຄີຍໄປຢູ່ໄທນະພີ່ນ້ອງ ຕອນທີ່ລົງໄປຫາລູກຊາຍເພິ່ນ ລົງໄປກວດເບິ່ງແລ້ວເນາະ ເພິ່ນກໍເວົ້າຄືກັນ. ບັດນີ້ແຫຼະທາງໄທເຮົານະ ເພິ່ນນັດດົນພີ່ນ້ອງເອີຍ. ບັດນີ້ທາງເອື້ອຍເພິ່ນກໍເຈັບ ເຈັບນີ້ນະພີ່ນ້ອງ ເຈັບຫຼັງເຈັບແອວ ແບບວ່າມັນນັ່ງບໍ່ໄດ້ຫັ້ນນະ ແບບເຈັບ. ບັດນີ້ກໍລົງໄປຫາໝໍຢູ່ລາວເຮົາ ຢູ່ສະຫວັນນະເຂດ ຢູ່ແຖວຄລີນິກນີ້ ເພິ່ນກໍເວົ້າຄືກັນເບິດ. ບັດນີ້ລົງໄປໂຮງໝໍແຂວງ ທາງໂຮງໝໍແຂວງເພິ່ນແນະນຳໃຫ້ໄປວຽງຈັນ ເປັນໂຮງໝໍມະໂຫສົດ ຫຼືວ່າຫຍັງນີ້ແຫຼະເນາະ. ຖ້າວ່າສາວບຸນເວົ້າຜິດກໍຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ. ຊິພາເອື້ອຍໄປກ່ອນມື້ນີ້ ດຽວເລື່ອງຂອງນ້ອງອາເບີຍ ຫຼັງຈາກສາວບຸນກັບລົງມາເນາະ ສາວບຸນກໍຍັງບອກບໍ່ໄດ້ວ່າຊິລົງມາມື້ໃດ ຊິເລີ່ມຂຶ້ນໄປໃນຕອນເຊົ້າມື້ນີ້ພີ່ນ້ອງເອີຍ. ຕິດຕາມໄປໃຫ້ກຳລັງໃຈສາວບຸນແດ່ເດີພີ່ນ້ອງເດີ. ທີແລກກໍວ່າຊິບໍ່ໄປແຫຼະ ບັດນີ້ກໍຈັກຊິເຮັດຈັ່ງໃດພີ່ນ້ອງເອີຍ. ທາງພີ້ກໍເອື້ອຍນ້ອງ ເອື້ອຍເຈົ້າຂອງເນາະ ກໍເລີຍສະຫຼະວ່າປະວຽກທາງນັ້ນກ່ອນ ປະວຽກທາງນັ້ນໄປ. FC ກໍຊິວ່າສາວບຸນເອົາລົດໄປບໍ່ເນາະ ເພື່ອອັນເປັນການຂ້ອງສົງໄສພີ່ນ້ອງເອີຍ. ສາວບຸນບໍ່ໄດ້ເອົາລົດໄປເດີພີ່ນ້ອງ ມີລົດຄົນນຳບ້ານເນາະ ທາງເອື້ອຍເພິ່ນຈ້າງ ຂາດໂຕ. ທີ່ສາວບຸນບໍ່ໄດ້ໃຫ້ລູກຊາຍເອົາລົດໄປນີ້ ຄືລູກຊາຍຂອງສາວບຸນຍັງບໍ່ເຄີຍຂັບລົດໄກ ຈາກບ້ານສາວບຸນໄປວຽງຈັນນີ້ກໍປະມານ 400 ກວ່າຫຼັກ ຫຼືວ່າຂັບລົດໄປກໍປະມານ 7-8 ຊົ່ວໂມງພີ່ນ້ອງເອີຍ. ທັງລູກຊາຍ ຫຼືວ່ານ້ອງຕົ້ນ ລາວກໍຂັບລົດຍັງບໍ່ເກັ່ງ ຖ້າສ່ຳເຊໂປນນີ້ ທັງນ້ອງເພິ່ນກໍຂັບໄປໄດ້ຢູ່ ສາວບຸນກໍຊິເອົາລົດໂຕເອງໄປ. ອັນນີ້ມັນໄກ ເອົາລົດໂຕເອງໄປບໍ່ໄດ້ ກໍຕ້ອງໃຫ້ຄົນທີ່ເພິ່ນຂັບລົດເກັ່ງກວ່າ ແລະ ໃສ່ນ້ຳມັນໃຫ້ເພິ່ນ ແຕ່ບໍ່ຮູ້ວ່າຄ່າຈ້າງລົດນີ້ເທົ່າໃດພີ່ນ້ອງເນາະ. ຕິດຕາມມາໃຫ້ກຳລັງໃຈສາວບຸນແດ່ເດີພີ່ນ້ອງ. ມື້ນີ້ຊິເດີນທາງໄປທາງວຽງຈັນ ແຕ່ສາວບຸນກໍຍັງທີ່ຮູ້ວ່າໄປກັບໃຜແດ່ ກໍມີອ້າຍ ມີເອື້ອຍເນາະ ໄປນຳກັນສາມຄົນ ຫຼືຊິມີເພີ່ມນັ້ນກໍສີ່ຄົນ ທັງຄົນຂັບລົດ ແລະ ເຮົາຊິໄປເຊັກເບິ່ງວ່າ ທາງໝໍເພິ່ນນີ້ຊິຜ່າຕັດໄດ້ບໍ່ ຫຼືວ່າຈັ່ງໃດ. ທີ່ເອື້ອຍເພິ່ນເປັນນີ້ຄື ພາສາລາວເຮົາກໍເອີ້ນໝາກໄຂ່ຫຼັງນະພີ່ນ້ອງ ເປັນຖົງນ້ຳໃນໄອ້ນອກໝາກໄຂ່ຫຼັງຫັ້ນນະ ເປັນຖົງນ້ຳເພິ່ນວ່າເນາະ. ໝາກໄຂ່ຫຼັງ ພາສາໄທກໍເອີ້ນຖົງນ້ຳອັນນອກໄຕຫຍັງນີ້ແຫຼະ ມັນເປັນຖົງນ້ຳ ແລະ ທາງໝໍຢູ່ແຂວງເຮົາເພິ່ນກໍເລີຍແນະນຳໃຫ້ໄປທາງວຽງຈັນວ່າຊັ້ນເນາະ ກໍເລີຍຊິຂຶ້ນໄປລອງເບິ່ງພີ່ນ້ອງເອີຍ. ຖ້າວ່າເພິ່ນຊິໃຫ້ຜ່າ ຜ່າໄດ້ບໍ່ ຫຼືວ່າເພິ່ນຊິຮັກສາດ້ວຍວິທີໃດເນາະ ກໍຕິດຕາມໄປເບິ່ງນຳກັນວ່າເພິ່ນຊິເຮັດໄດ້ບໍ່. ດຽວສາວບຸນຊິຖາມທາງອ້າຍເພິ່ນ ອ້າຍເພິ່ນກໍຊິໄປນຳກັນແຫຼະພີ່ນ້ອງເອີຍເນາະ. ຕິດຕາມໃຫ້ກຳລັງໃຈແດ່ເດີ ຖ້າວ່າທາງເຮືອນນ້ອງອາເບີຍ ດຽວສາວບຸນຊິໂທຄຸຍທາງໂທລະສັບເອົາພີ່ນ້ອງເອີຍ ວ່າຄ່າສ້າງມັນຊິເທົ່າໃດເນາະ. ລໍລົດມາຢູ່. ວ່າຊິໄປວຽງຈັນພຸ້ນແຫຼະ ກັບອ້າຍແດ່ ກັບເອື້ອຍແດ່. ເອົາ ສະບາຍດີເດີ ທັງເອື້ອຍທັງອ້າຍ. ອ້າວ ພີ່ນ້ອງເອີຍ ຊີ້ແຫຼະ. ໂອ້ ໃສເນາະບັດນີ້ ກິນເຂົ້າ ພີ່ນ້ອງ ກິນເຂົ້າແລ້ວຊິໄປ. ເຂົ້າເຊົ້າ. ໂອ້ ລົດໄປກວດພະຍາດພະເຍົາ ເມື່ອຍຈະຄິດ. ເປັນແນວໃດ? ໝໍເພິ່ນວ່າແນວໃດ? ເພິ່ນນຳສົ່ງໃຫ້ໄປພຸ້ນແຫຼະ ວຽງຈັນພຸ້ນ. ເພິ່ນໃຫ້ໄປວຽງຈັນບໍ່? ໄປວຽງຈັນ ຫາກບໍ່ເຄີຍໄປຈັກເທື່ອ ກໍຈະໄປເບິ່ງ. ລອງເບິ່ງນີ້ແຫຼະ ເບິ່ງຫາຕິດໄມນີ້. ຕອນເພິ່ນອັນໄປໂຮງໝໍແຂວງບໍ່ ເພິ່ນໃຫ້ໄປວຽງຈັນ? ໄປໂຮງໝໍແຂວງ ເພິ່ນວ່າເພິ່ນຜ່າບໍ່ໄດ້ຢູ່ນີ້ນັ້ນ. ເພິ່ນກໍແນະນຳວ່າໃຫ້ໄປໂຮງໝໍຢູ່ວຽງຈັນ ແລ້ວກໍຊິໄປເບິ່ງບັດນີ້. ນຳໄປເບິ່ງ ນຳໄປເບິ່ງ ເນາະ ຈົນສຸດພຸ້ນແຫຼະ. ເຮົາກໍບໍ່ຈັກວ່າແນວໃດເນາະ. ແນະນຳໃຫ້ໄປເນາະ ຢູ່ສະຫວັນເພິ່ນເຮັດບໍ່ໄດ້ບໍ່ ເພິ່ນເວົ້າຊີ້ບໍ່? ແມ່ນ ເພິ່ນວ່າເພິ່ນເຮັດບໍ່ໄດ້ ເພິ່ນວ່າແນະນຳຂຶ້ນໄປພຸ້ນແລ້ວ ໂຮງໝໍໃຫຍ່ຢູ່ວຽງຈັນພຸ້ນຊິເອົາໄດ້ ມັນມີເຄື່ອງມື ເພິ່ນວ່າ. ຢູ່ນີ້ເພິ່ນວ່າເພິ່ນເອົາບໍ່ໄດ້ ເຄື່ອງມື ບໍ່ຄົບ ເຄື່ອງບໍ່ຄົບ. ແມ່ນ ແລ້ວກໍເພິ່ນໃຫ້ໄປພຸ້ນ ກໍຊິໄດ້ໄປບາດນີ້. ແບບວ່າອາການນະ ມັນເປັນແນວໃດ? ມັນເຈັບບໍ່? ເຈັບແອວ ອາການກໍເຈັບແອວນີ້ແຫຼະ ມັນຍ່າງບໍ່ໄດ້ນີ້ແຫຼະ ມັນລົດມັນລອຍລົງ ຍ່າງແລ້ວເຮົາປວດ ແລ້ວກໍລອຍ ມັນຢາກລົ້ມຢາກຫຍັງຫັ້ນແຫຼະ ເຮົາຍ່າງດົນໆກໍບໍ່ໄດ້. ບັດນີ້ນະ ຊິໄປຢູ່ພຸ້ນເບິ່ງລະວ່າ ຖ້າວ່າເພິ່ນເຮັດໄດ້ກໍເຮັດແບບນີ້ບໍ່ ຫຼືວ່າ ຊັ້ນແລ້ວ ແນວໃດ? ຄັນວ່າເພິ່ນຜ່າໄດ້ຢູ່ພຸ້ນກໍຜ່າ ເຮັດໄດ້ແນວໃດກໍເຮັດແລ້ວຢູ່ພຸ້ນແຫຼະ. ອັນນີ້ນຳຕາມທີ່ໝໍເພິ່ນບອກກ່ອນເນາະ. ໄປເບິ່ງ ແມ່ນ. ຕອນນັ້ນຢູ່ພຸ້ນເພິ່ນກໍນັດດົນຫຼາຍເດືອນບາດນີ້ ເພື່ອຊິຮອດຜູ້ເຈັບກໍເຈັບບາດນີ້. ເຈົ້າ ຜູ້ເຈັບໂລດເຈັບຄູ່ມື້ເນາະ. ຊິພາກັນໄປນີ້ແຫຼະພີ່ນ້ອງ ໄອ້ສາມຄົນກັບລົດ ຄືລົດສະບູນພັດເອົາໄປບໍ່ໄດ້ ລູກຂັບຍັງບໍ່ເກັ່ງ. ຄັນວ່າວັງສະຫວັນ ຫຼືວ່າທ່າແຂກ ຫຼືວ່າແຖວເຊໂປນຊີ້ກໍໂອເຄຢູ່ ວັງ 2-3 ຊົ່ວໂມງນະ. ອັນນີ້ໄປພຸ້ນມັນພັດ ລາວຂັບບໍ່ໄດ້ ລາວວ່າລາວຍັງບໍ່ເກັ່ງ ລົດມັນກໍຫຼາຍເຂົ້າໃນເມືອງ ມັນບໍ່ຄືສະຫວັນເຮົາວ່າລົດບໍ່ຫຼາຍກໍໄປໄດ້ຢູ່. ລາວວ່າເຮົາຍັງຂັບບໍ່ເກັ່ງແມ່ເອີຍ ລາວ ຄັນແຖວສະຫວັນເຮົາຊິໄປຢູ່ ເພິ່ນວ່າ ກໍເລີຍບໍ່ໄດ້ເອົາລົດໄປເນາະ. ເພິ່ນຈ້າງລົດນຳບ້ານບໍ່ ຫຼືວ່າແນວໃດ? ຈ້າງເພິ່ນບໍ່? ຈ້າງລົດນຳບ້ານນີ້ແຫຼະ ຈ້າງເພິ່ນໄປ. ເພິ່ນຊິເອົາເທົ່າໃດແຫຼະ ຄ່າລົດເພິ່ນກໍຍັງບໍ່ໄດ້ເວົ້າ. ໂອ້ ເພິ່ນກໍຍັງບໍ່ໄດ້ເວົ້າ. ບໍ່ ເພິ່ນຍັງບໍ່ໄດ້ເວົ້າວ່າຄ່າລົດຄ່າລາງ ເພິ່ນໄປເບິ່ງກ່ອນ. ຈາກບ້ານເຮົາໄປກໍ 8 ຊົ່ວໂມງເນາະ ຕາມທີ່ເບິ່ງຕາມແຜນທີ່ຂຶ້ນຫັ້ນນະ ອັນລົດໄປຮອດພຸ້ນ ແຕ່ວ່າຖ້າວ່າເພິ່ນຂັບລົດມັນກໍອາດຊິບໍ່ຮອດ. ຄົນເຖົ້າຊ່ຳຂັບລົດກໍຈັກຊິໄວຊິຊ້າແລ້ວ ລາວກໍໄດ້ ລາວກໍວ່າເມື່ອຍແລ້ວ ລາວວ່າ. ພີ່ນ້ອງເອີຍ ເຄີຍໄປເທື່ອດຽວ ແຕ່ທາງເອື້ອຍນ້ອຍເພິ່ນພາໄປ ລາວວ່າ ຂີ້ງໍ້ຢູ່ ລາວວ່າ ຈັກຊິເຮັດໃດ ໃຜກໍບໍ່ໄປ. ຄັນຊິເອົາໝໍນັ້ນໄປນຳ ລາວກໍລົດມັນພັດນ້ອຍ ບາດນີ້ມັນພັດບໍ່ເບິດກັນ ກໍບໍ່ຢາກນັ່ງທາງຫຼັງແລ້ວ ມັນໄກເນາະ. ລົດໃຜ? ບໍ່ແລ້ວ ບໍ່ພື້ນ ຄືບາງຫຳມັນໄປນຳ ພໍໄດ້ຂັບປ່ຽນຫັ້ນນະ. ແລ້ວໂຕພັດ ລົດລາວມັນພັດຢູ່ທາງຫຼັງ ມັນພັດໄກເດ້ ມັນບໍ່ໄປໃກ້ ບາດນີ້ມັນເພື່ອຊິຮອດ ບາດນີ້ມີແຕ່ພຸ້ນແຫຼະ. ຕ້ອງເບິດບ່ອນນີ້ແຫຼະ ຊິເບິດກັນຢູ່ບໍ່ ລົດລາວ? ຈັ່ງວ່ານີ້ແຫຼະ ສາມສີ່ ຄົນນະ ລົດລາວ ລົດແຄັບ. ເດ້ ມາແລ້ວ ມາ ເດ້ນະ ມາແລ້ວໄດ໋. ໄປຊະພີ່ນ້ອງເອີຍ. ເອົາແມ່ເບິ່ງ. ພີ່ນ້ອງເອີຍ ທາງລຸງເພິ່ນເອົາເຂົ້າໄປຕ້ອນພໍ່ເຖົ້າເພິ່ນ ເພິ່ນມີພໍ່ເຖົ້າຢູ່ທາງວຽງ ພີ່ນ້ອງເອີຍ. ມາຕິດຕາມໄປໃຫ້ກຳລັງໃຈສາວບຸນແດ່ເດີພີ່ນ້ອງເດີ. ພໍ່ລຸງນຳບ້ານນີ້ແຫຼະ ເພິ່ນພາໄປ ເພິ່ນຮູ້ຈັກ ເພິ່ນເປັນທະຫານ ພີ່ນ້ອງເອີຍ ພໍ່ລຸງຄົນນີ້ນະ. ດຽວເຮົາຊິໄປກ່ອນພຸ້ນລະ ຂຶ້ນລົດເພິ່ນ. ປ້າດ ໄກເດ້ພີ່ນ້ອງເອີຍ ທາງປ້າກໍໄດ້. ຜູ້ງັນດອງກໍງັນດອງ ພີ່ນ້ອງເອີຍ ສຽງບລຶກຄຶກຄື້ນຢູ່ເບິດຄືນ. ຂຶ້ນລົດລາວໄປ ຈັກຊິເປັນຈັ່ງໃດແລ້ວພີ່ນ້ອງເອີຍ. ທາງສາວບຸນກໍໄດ້ ຈັກວ່າຊິເມົາລົດບໍ່ຈັກ ເຄີຍຂີ່ແຕ່ລົດເຈົ້າຂອງ. ເບິດກັນບໍ່ລົດລາວ ລົດແຄັບ. ສາວບຸນກໍອຸປະກອນສາວບຸນນີ້ແຫຼະ ນີ້ແຫຼະ ໄປກ່ອນພີ່ນ້ອງ. ກໍບໍ່ຮູ້ວ່າເຮົາຊິໄດ້ມາມື້ໃດ ທາງສາວບຸນກໍໄດ້ຝາກພໍ່ແມ່ພີ່ນ້ອງໃຫ້ກຳລັງໃຈນີ້ເນາະ. ຖອຍມາ ເປັນເຂົ້າເປັນຫຍັງເຮົາກໍເອົາຂຶ້ນຂ້າງຫຼັງພີ້ແຫຼະ ເອົາເຂົ້າສານໄປນຳ ເພື່ອວ່າໄປນອນນັ້ນໄດ້ກວດໄດ້ຫຍັງ. ສະບາຍດີເດີລຸງ. ສະບາຍດີ. ໂດຍ ຮະ ບໍ່ ລາວບໍ່ໄດ້ໄປ ປ້າໃຫຍ່ນະ. ຍາກລູກຍາກຫຼານ ໄປທີ່ໃດ ໄປກໍບໍ່ມີຜູ້ເບິ່ງຫຼານນ້ອຍລາວແລ້ວ. ເອົ້າ ມັນກໍມີຢູ່ຜູ້ຄອຍເບິ່ງຫັ້ນ. ບໍ່ມີ. ຫາໄດ້ແມ່ ໃຊ້ໃຜຊິມາຮັບຂຶ້ນ ໄວ້ທາງຫຼັງຫັ້ນແຫຼະ. ລຸງ ຈັກຊົ່ວໂມງຈາກບ້ານເຮົາໄປຮອດວຽງນະ? ເຈົ້າແທ້ເຄີຍໄປນະ. ປະມານບ່າຍໂມງ ບ່າຍ 2 ໂມງ. ບໍ່ແລ້ວ ຈັກຊົ່ວໂມງ 7-8 ຊົ່ວໂມງ ຫຼືວ່າ 5 ຊົ່ວໂມງ? ໄລ່ວ່າ 6 ວະ ຢ່າງໜ້ອຍ. ປະມານ 6 ບໍ່? ລົດສ່ວນໂຕເນາະ. ປະມານ 6. ເອົາຊະພີ່ນ້ອງເອີຍ ລຸ້ນຕິດຕາມໄປນຳກັນ. ເຂົ້າກະຕິບເຂົ້າ ຕິບເຂົ້າແລ້ວ ເຂົ້າໃນຕິບເຂົ້ານະ ເຂົ້າສານເອົາໄວ້ເນາະ. ເອົາ ມີຫຍັງນະ? ເຂົ້າສານ. ລົງນຳພີ່ນ້ອງເອີຍ ໄປ ບໍ່ມັດບໍ່ສາດ ຢູ່ໃນລົມພັດໄດ້ໄປໄກຊ້ຳ. ເອົາກະເປົາເຂົ້າຫາທັບມ້ຽນ ເຂົ້ານຳ ໃສ່ກະເປົາພຸ້ນເດ້ໂຕນະ. ອັນນີ້ເພິ່ນເອົາໄປຝາກອັນພໍ່ເຖົ້າເພິ່ນ ລຸງນະ ພໍ່ເຖົ້າເພິ່ນຢູ່ທາງວຽງພຸ້ນແຫຼະນີ້ ເອົາຂຶ້ນໄປ ໄປນຳກັນສາມສີ່. ໂອ້ ເພິ່ນມາເອົາເດັກນ້ອຍເຮັດວຽກເດ້ ເດັກນ້ອຍບ້ານເຮົາ. ໄປພີ່ນ້ອງເອີຍ ຕິດຕາມໄປນຳກັນເດີພີ່ນ້ອງ ໄປໃຫ້ກຳລັງໃຈສາວບຸນແດ່. ຕອນນີ້ກຳລັງຊິຂຶ້ນລົດ ພົບພໍ້ກັນພຸ້ນແຫຼະ ສາວບຸນມາພຸ້ນແຫຼະເນາະ. ສຳລັບຄລິບນີ້ສາວບຸນຂໍຈົບກ່ອນພີ່ນ້ອງເອີຍ ອຳລາພາຈາກໄປແລ້ວ ສະບາຍດີ.